ດຳເນີນຄະດີອະດີດພະນັກງານລັດວິສາຫະກິດໄຟຟ້າລາວ ແລະ ຜູ້ຮັບເໝົາໂຄງການກໍ່ສ້າງເຂື່ອນນ້ຳຫີນບູນ ສີ່ຄົນ ຂໍ້ຫາການສໍ້ໂກງຊັບຂອງລັດລວມໝູ່ ແລະ ການສໍ້ລາດບັງຫຼວງ. ວາລະສານກວດກາພັກ ລາຍງານວັນທີ 20 ມີນາ 2025 ວ່າ ໄລຍະຜ່ານມາ, ອົງການກວດກາແຫ່ງລັດ ໄດ້ດຳເນີນການກວດກາໂຄງການກໍ່ສ້າງເຂື່ອນໄຟຟ້ານ້ຳຫີນບູນ ເມືອງຄູນຄຳ ແຂວງຄຳມ່ວນ ເຊິ່ງເປັນໂຄງການແບບມອບເໝົາ ໂດຍແມ່ນທຶນກູ້ຢືມຈາກທະນາຄານຕ່າງປະເທດ, ມີມູນຄ່າການກໍ່ສ້າງໂຄງການແມ່ນ 89,970,000 ໂດລາສະຫະລັດ. ຜ່ານການກວດກາເຫັນວ່າ ໃນການຈັດຕັ້ງປະຕິບັດຕົວຈິງ, ການດຳເນີນການທີ່ບໍ່ສອດຄ່ອງກັບກົດໝາຍ ແລະ ລະບຽບການທີ່ກ່ຽວຂ້ອງ. ອີງຕາມສັນຍາໂຄງການດັ່ງກ່າວ ຈະໃຊ້ເວລາກໍ່ສ້າງ 3 ປີ, ເຊິ່ງເລີ່ມກໍ່ສ້າງແຕ່ປີ 2013 ແລະ ໃຫ້ສຳເລັດໃນປີ 2016, ແຕ່ການຈັດຕັ້ງປະຕິບັດຕົວຈິງແມ່ນບໍ່ສຳເລັດ. ເຈົ້າຂອງໂຄງການໄດ້ອະນຸມັດໃຫ້ຜູ້ຮັບເໝົາສືບຕໍ່ສ້າງໂຄງການຕື່ມອີກ 3 ປີ, ແຕ່ກໍຍັງບໍ່ສຳເລັດ ແລະ ບໍ່ສາມາດດຳເນີນການຜະລິດໄຟຟ້າໄດ້ຕາມແຜນການທີ່ກຳນົດໄວ້. ຈາກຜົນການກວດກາຂອງບໍລິສັດຜູ້ຊ່ຽວຊານ ເຫັນວ່າໜ້າວຽກໂຄງການສຳເລັດພຽງແຕ່ 76%, ແຕ່ເຈົ້າຂອງໂຄງການໄດ້ເບີກຈ່າຍເງິນໃຫ້ບໍລິສັດຜູ້ຮັບເໝົາກໍ່ສ້າງແລ້ວ ໃນມູນຄ່າ 88,750,341.33 ໂດລາສະຫະລັດ, ເທົ່າກັບ 98.64%, ເຮັດໃຫ້ລັດຖະບານແຫ່ງ ສປປ ລາວ ສູນເສຍຜົນປະໂຫຍດ ແລະ ລາຍຮັບຈາກການຜະລິດ ແລະ ຂາຍກະແສໄຟຟ້າຈຳນວນມະຫາສານ. ພ້ອມກັນນັ້ນ, ລັດຖະບານຍັງຕ້ອງໄດ້ຮັບຜິດຊອບພາລະໜີ້ສິນໃນການໃຊ້ແທນຕົ້ນທຶນ ແລະ ດອກເບ້ຍທີ່ໄດ້ກູ້ຢືມຄືນໃຫ້ທະນາຄານຕາມສັນຍາ. ອົງການກວດກາແຫ່ງລັດ ແລະ ພາກສ່ວນທີ່ກ່ຽວຂ້ອງ ໄດ້ດຳເນີນການກວດກາລົງເລິກຄວາມຮັບຜິດຊອບການເມືອງຂອງພະນັກງານທີ່ມີສ່ວນກ່ຽວພັນກັບການຕົກລົງ ແລະ ການຄຸ້ມຄອງກໍ່ສ້າງໂຄງການໂດຍກົງ. ພ້ອມກັນນັ້ນ, ກໍໄດ້ເປີດການສືບສວນສອບສວນ ກ້າວໄປເຖິງການນຳໃຊ້ມາດຕະການກັກຕົວຕໍ່ອະດີດພະນັກງານສີ່ຄົນ ແລະ ຄົນຕ່າງປະເທດໜຶ່ງຄົນ ໃນຂໍ້ກ່າວຫາການສໍ້ໂກງຊັບຂອງລັດລວມໝູ່ ແລະ ການສໍ້ລາດບັງຫຼວງ. ໃນຈຳນວນດັ່ງກ່າວ, ມີຂັ້ນອະດີດຮອງຜູ້ອຳນວຍການລັດວິສາຫະກິດໄຟຟ້າລາວໜຶ່ງຄົນ, ອະດີດຫົວໜ້າຝ່າຍກໍ່ສ້າງເຂື່ອນໜຶ່ງຄົນ, ອະດີດຫົວໜ້າ ແລະ ຮອງຫົວໜ້າໂຄງການກໍ່ສ້າງເຂື່ອນສອງຄົນ, ພ້ອມດ້ວຍປະທານບໍລິສັດເອກະຊົນຄົນຕ່າງປະເທດໜຶ່ງຄົນ. ມາຮອດປັດຈຸບັນ, ໄດ້ສຳເລັດການສືບສວນສອບສວນ ແລະ ໄດ້ສະຫຼຸບສຳນວນຄະດີສົ່ງໃຫ້ອົງການໄອຍະການປະຊາຊົນນະຄອນຫຼວງວຽງຈັນ ເພື່ອດຳເນີນຕາມຂັ້ນຕອນຂອງກົດໝາຍຢ່າງເຂັ້ມງວດ.